ເກີດຫຍັງຂຶ້ນກັບແຮງງານລາວໃນປະເທດໄທ? ແມ້ຈະເປັນວັນສຳຄັນ, ເຂົາເຈົ້າກໍບໍ່ຢາກກັບໄປປະເທດລາວ. ສຳລັບວັນນີ້ກົງກັບວັນທີ 31 ເດືອນທັນວາ ປີ 2023 ກໍເປັນວັນສຸດທ້າຍຂອງປີ 2023 ເຊິ່ງຫຼາຍຄົນຕະຫຼອດຮອດໄປຈົນເຖິງສະຖານທີ່ຕ່າງໆໃນທົ່ວໂລກ ແມ່ນຈະມີການຈັດງານສະເຫຼີມສະຫຼອງກັນຢ່າງຄຶກຄື້ນ ແລະ ນັບເວລາຖອຍຫຼັງ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຄືປີ 2024. ນອກຈາກນັ້ນໃນຂະນະດຽວກັນ ຫຼາຍຄອບຄົວກໍມີການສັງສັນກັນຢ່າງຄົບໜ້າຄົບຕາ, ບໍ່ວ່າຍາດຕິພີ່ນ້ອງຈະຢູ່ແຫ່ງຫົນໃດ ກໍຈະມາພົບພໍ້ກັນໃນຊີວິດຈິງໃນວັນດັ່ງກ່າວນັ້ນ. ແຕ່ວ່າກໍໄດ້ມີແຮງງານລາວຢູ່ໃນປະເທດໄທຈຳນວນໜຶ່ງທີ່ຕັດສິນໃຈບໍ່ກັບມາປະເທດລາວໃນຊ່ວງເວລາຂອງການສະເຫຼີມສະຫຼອງບຸນປີໃໝ່ສາກົນນີ້. ເຂົາເຈົ້າແມ່ນຕັດສິນໃຈທີ່ຈະຢູ່ໃນປະເທດໄທຕໍ່ ແລະ ແຮງງານລາວແຕ່ລະຄົນກໍມີເຫດຜົນຂອງໃຜມັນ. ດຽວເຮົາໄປຟັງເຫດຜົນຂອງເຂົາເຈົ້ານຳກັນ. ໂດຍໃນເມື່ອວັນທີ 29 ເດືອນທັນວາ ປີ 2023 ສຳນັກຂ່າວ RFA ລາວ ລາຍງານວ່າ ແຮງງານລາວໃນປະເທດໄທກຽມໂຕເດີນທາງກັບບ້ານຢູ່ທີ່ປະເທດລາວ ໃນອາທິດສຸດທ້າຍຂອງເດືອນທັນວາ ເພື່ອສະເຫຼີມສະຫຼອງປີໃໝ່ສາກົນຢູ່ປະເທດລາວ. ແຕ່ໃນປີນີ້ກໍຍັງມີແຮງງານລາວໃນປະເທດໄທບາງສ່ວນ ທີ່ເປັນສ່ວນໃຫຍ່ເລີຍ ບໍ່ໄດ້ກັບບ້ານ ເພື່ອໄປສະຫຼອງປີໃໝ່ສາກົນກັບຄອບຄົວ. ສຳລັບແຮງງານລາວທີ່ເຮັດວຽກໃນຫ້າງສັບພະສິນຄ້າແຫ່ງໜຶ່ງຢູ່ທີ່ກຸງເທບ ປະເທດໄທ ມາເປັນໄລຍະເວລາ 2 ປີ ໄດ້ກ່າວວ່າ ຕັ້ງແຕ່ຕົນເອງມາເຮັດວຽກຢູ່ທີ່ປະເທດໄທ ກໍຍັງບໍ່ທັນໄດ້ກັບບ້ານຈັກເທື່ອ ແລະ ບຸນປີໃໝ່ສາກົນປີນີ້ກໍບໍ່ໄດ້ກັບບ້ານຢູ່ທີ່ແຂວງສະຫວັນນະເຂດ ຍ້ອນບໍ່ມີເງິນພຽງພໍໃນການເດີນທາງກັບບ້ານ. ໂດຍເພິ່ນໄດ້ກ່າວວ່າ: ປີນີ້ບໍ? ປີນີ້ບໍ່ໄດ້ກັບ. ມີຢູ່ ມີຄົນຊິກັບຢູ່ ເຂົາຊວນກັບຢູ່ ແຕ່ວ່ານ້ອງບໍ່ກັບ. ຕັ້ງແຕ່ມາຍັງບໍ່ເຄີຍກັບບ້ານເລີຍ. ປີນີ້ກໍບໍ່ໄດ້ກັບ ຄືແບບວ່າບອກພໍ່ແມ່ແລ້ວວ່າຊິກັບປີໜ້າ. ຄືທີ່ບໍ່ຢາກກັບ ແບບເງິນກໍຍັງບໍ່ມີ ອີ່ຫຍັງກໍຍັງບໍ່ມີເລີຍ ກໍເລີຍບໍ່ຢາກກັບ. ຢູ່ນີ້ກໍມີແຕ່ຄົນລາວເຕັມຢູ່ໃນຫ້າງນີ້ ແຕ່ວ່າແຕ່ລະຄົນກໍບໍ່ມີໃຜກັບ. ແຕ່ລະຄົນກໍຖາມຢູ່ວ່າຊິກັບບໍ່ປີນີ້ ໃຜກໍບອກບໍ່ກັບປີໜ້າ ໃຜກໍວ່າປີໜ້າເບິດ. ແລະ ແຮງງານລາວຢູ່ທີ່ກຸງເທບອີກທ່ານໜຶ່ງ ໄດ້ກ່າວຕື່ມວ່າ ປີໃໝ່ສາກົນປີນີ້ບໍ່ຢາກກັບບ້ານ ແລະ ຕັດສິນໃຈທີ່ຈະຢູ່ໄທຕໍ່ ຍ້ອນພວມມາເຮັດວຽກຢູ່ທີ່ປະເທດໄທໄດ້ບໍ່ດົນ ກໍເລີຍເຮັດໃຫ້ຍັງບໍ່ທັນມີເງິນສະໜັບສະໜູນຄ່າໃຊ້ຈ່າຍໃນການເດີນທາງກັບບ້ານ. ດັ່ງທີ່ທ່ານໄດ້ກ່າວວ່າ: ບໍ່ໄດ້ກັບ ຫາກໍມາໄທ ບໍ່ທັນໄດ້ຮອດປີຊ້ຳ ໄດ້ 8-9 ເດືອນແລ້ວ ມາແຕ່ເດືອນ 3 ປີແລ້ວ ເງິນກໍມັນບໍ່ຫຼາຍຫັ້ນນະ ກັບບ້ານກະບໍ່ມີເງິນກັບ. ຂະນະທີ່ແຮງງານລາວອີກບາງສ່ວນໃນປະເທດໄທ ກໍຍັງເຮັດວຽກໃນໄລຍະດັ່ງກ່າວ ແລະ ທີ່ສ່ວນໃຫຍ່ຕັດສິນໃຈບໍ່ກັບບ້ານ ກໍຍ້ອນວ່າບໍ່ໄດ້ມີວັນພັກຫຼາຍ. ດັ່ງທີ່ແຮງງານລາວທີ່ເຮັດວຽກຢູ່ທີ່ບໍລິເວນຖະໜົນລຽບດ່ວນລາມອິນທາ ປະເທດໄທ ໄດ້ກ່າວວ່າ, ເຊິ່ງແອດມິນຈະມາອ່ານສູ່ທຸກທ່ານຟັງ ເນື່ອງຈາກວ່າສຽງເພິ່ນບໍ່ແຈ້ງ. ໂດຍເພິ່ນໄດ້ກ່າວວ່າ: ເອື້ອຍບໍ່ໄດ້ກັບບ້ານຊ່ວງປີໃໝ່ສາກົນ, ເອື້ອຍກັບໄປຫຼັງປີໃໝ່ ເພາະວ່າຈະພາແມ່ໄປໂຮງໝໍ. ອັນທີ່ຈິງນາຍຈ້າງໄທເພິ່ນກໍໃຫ້ຢຸດຢູ່, ຢຸດຕັ້ງແຕ່ວັນທີ 29 ພຸ້ນແຫຼະ, ແຕ່ວ່າເອື້ອຍເຮັດໂອທີ ເຮັດຮອດວັນທີ 5 ເດືອນມັງກອນ ປີ 2024. ຫຼັງຈາກນັ້ນກໍຈະລາພັກ 2 ອາທິດ ແລະ ຈະພາແມ່ໄປຫາໝໍ. ກະວ່າຊິລາພັກຢູ່ຊ່ວງປີໃໝ່ສາກົນ, ແຕ່ອັນທີ່ຈິງ ໝູ່ທີ່ເຮັດວຽກນຳກັນ ກໍບໍ່ມີຜູ້ໃດໄດ້ກັບບ້ານ ເພາະວ່າມັນມີວັນຢຸດບໍ່ຫຼາຍມື້. ສຳລັບແຮງງານລາວທີ່ເຮັດວຽກຂາຍຂອງຢູ່ທີ່ສຳໂລງ ກຸງເທບ ປະເທດໄທ ທ່ານໜຶ່ງໄດ້ກ່າວວ່າ ທ ທີ່ບໍ່ກັບບ້ານໃນປີໃໝ່ສາກົນນີ້ ກໍຍ້ອນເຫດຜົນດ້ານຄ່າໃຊ້ຈ່າຍ ແລະ ປີໃໝ່ສາກົນບໍ່ສຳຄັນເທົ່າກັບໄລຍະບຸນປີໃໝ່ລາວ ທີ່ຕ້ອງໄດ້ກັບບ້ານທຸກປີ, ແຕ່ກໍຍັງມີແຮງງານລາວຄົນອື່ນໆ ທີ່ເຂົາເຈົ້າເດີນທາງກັບບ້ານ ຕັ້ງແຕ່ວັນທີ 27 ເດືອນທັນວາທີ່ຜ່ານມາ. ທາງດ້ານຄົນລາວທີ່ເຮັດວຽກໃນປະເທດລາວບາງສ່ວນ ກໍບໍ່ໄດ້ກັບບ້ານເພື່ອສະຫຼອງປີໃໝ່ສາກົນໃນປີນີ້ ຍ້ອນວ່າປັດຈຸບັນກຳລັງຊອກວຽກເຮັດຢູ່ ແລະ ຢາກໃຫ້ໄດ້ວຽກເຮັດກ່ອນ ເພາະຖ້າກັບໄປບ້ານກໍກັບໄປມືເປົ່າ. ໂດຍເຖິງແມ່ນວ່າໄລຍະປີໃໝ່ສາກົນປີ 2023 ຫາ 2024 ນີ້ ຈະມີແຮງງານລາວບາງສ່ວນບໍ່ໄດ້ກັບບ້ານເພື່ອສະຫຼອງປີໃໝ່ສາກົນ, ແຕ່ໃນໄລຍະບຸນປີໃໝ່ລາວ ໃນໄລຍະເດືອນເມສາ ປີ 2024 ທີ່ຈະມາເຖິງ ແມ່ນຈະມີຊາວລາວທັງຈາກຕ່າງແຂວງ ແລະ ປະເທດໄທ ເດີນທາງກັບພູມລຳເນົາໃນໄລຍະດັ່ງກ່າວ ເພື່ອສະຫຼອງກັບຄອບຄົວ ຫຼາຍກວ່າໄລຍະບຸນປີໃໝ່ສາກົນ ຍ້ອນວ່າເປັນມື້ພັກທາງລັດຖະການຂອງສອງປະເທດລາວ ແລະ ໄທ ເຊິ່ງມີມື້ພັກຈຳນວນຫຼາຍວັນຕໍ່ເນື່ອງກັນ ເຊິ່ງເຮັດໃຫ້ແຮງງານມີເວລາຢູ່ກັບຄອບຄົວດົນຂຶ້ນ ແລະ ຄຸ້ມຄ່າກັບຄ່າໃຊ້ຈ່າຍໃນການເດີນທາງກັບບ້ານ. ແລະ ຕໍ່ກັບເລື່ອງທີ່ວ່າແຮງງານລາວໃນປະເທດໄທບໍ່ຢາກກັບບ້ານໃນຊ່ວງເທດສະການປີໃໝ່ສາກົນນີ້, ຄົນລາວຈະມາສະແດງຄວາມຄິດເຫັນຄືແນວໃດ? ດຽວເຮົາໄປເບິ່ງ ແລະ ໄປຟັງນຳກັນ. ຄອມເມັນຂອງຄົນລາວທ່ານນີ້ໄດ້ກ່າວວ່າ, ມີເງິນຄ່ອຍກັບມາບາດດຽວ ຈັ່ງສະບາຍໃຈ, ອົດເອົາເດີຊ່ວງນີ້ ດຽວຊີວິດຊິດີຂຶ້ນ. ຄອມເມັນຕໍ່ມາແມ່ນເປັນຂອງຄົນລາວຢູ່ທີ່ປະເທດຍີ່ປຸ່ນ ໄດ້ຄອມເມັນວ່າ, ຂ້ອຍຄົນໜຶ່ງບໍ່ໄດ້ກັບບ້ານເກີດ 21 ປີ ອາໄສຢູ່ທີ່ຍີ່ປຸ່ນ. ຄອມເມັນຕໍ່ມາ, ໄປຢູ່ໃສກໍຫຼິ້ນຢູ່ຫັ້ນກໍໄດ້, ຄັນແມ່ນປະເພນີດຽວກັນ ມ່ວນຄືກັນ. ຄອມເມັນຂອງຄົນລາວທ່ານຕໍ່ມາ, ເຮັດວຽກຕ້ອງທຸ່ມເທໃສ່ວຽກ, ຢ່າໃຫ້ວຽກຂອງນາຍຈ້າງມີອັນຕ້ອງເດີນໆ ຢຸດໆ. ຄອມເມັນຂອງຄົນລາວທ່ານຕໍ່ມາ, ໄປຫາເງິນຢູ່ປະເທດເຂົາ ກໍສ່ຳກັບໄກ່ຢູ່ໃນຕຸ້ມໃນເລົ້າ, ຫາຢູ່ບ້ານເຮົາດີກວ່າ. ແລ້ວກະມີຄົນລາວອີກຄົນໜຶ່ງມາຄອມເມັນຕອບກັບຄອມເມັນໂຕນີ້ ໂດຍການເວົ້າເຖິງເງິນເດືອນຢູ່ທີ່ປະເທດລາວວ່າ, ເງິນເດືອນ 2-3 ລ້ານກີບ ຄ່າຄອງຊີບຍັງບໍ່ພໍ. ມາຟັງທີ່ຄອມເມັນຂອງຄົນລາວທ່ານຕໍ່ມາ, ສູ້ໆ ເອົາໃຈຊ່ວຍ, ໄດ້ທຳງານຢູ່ເມືອງໄທ ມັນດີແລ້ວ, ເງິນເດືອນກຳມະກອນຊື່ໆ ກະຫຼາຍກວ່າເງິນເດືອນນາຍພັນຢູ່ເມືອງລາວແລ້ວ. ຄອມເມັນຂອງຄົນລາວທ່ານຕໍ່ມາ, ຍ້ອນຄວາມທຸກຈົນ ຈັ່ງດີ້ນລົນໄປໄທ, ໄດ້ຍ້ອນໄທນີ້ລະ ເປັນທີ່ເພິ່ງອາໄສແຮງງານລາວຈົນໆຄືເຮົາ. ອັນນັ້ນກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານເດຄິດເຫັນແນວໃດກ່ຽວກັບຄລິບນີ້? ທຸກທ່ານສາມາດຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.